ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການພະເຖລານຸເຖລະ, ຂໍເຄົາລົບນັບຖືພະສົງ, ຂໍຈະເລີນພອນສັດທາຍາດໂຍມພຸດທະບໍລິສັດທັງຫຼາຍ ທີ່ພ້ອມພຽງຮຽງໜ້າກັນມາຮັກສາສິນ ເຮັດບຸນສ້າງທານໃນມື້ນີ້. ກະຄູບາເອງກະມາອະທິບາຍເລື່ອງການຖວາຍທຽນເຂົ້າພັນສາ ໄດ້ອານິສົງ ໄດ້ບຸນຢ່າງໃດ ມາຟັງຄູບາເວົ້າເດີ. ການຖວາຍທຽນເຂົ້າພັນສາເປັນປະເພນີທີ່ສືບທອດກັນມາແຕ່ດົນແລ້ວ. ນອກຈາກທຽນແລ້ວ ກະສາມາດຖວາຍຫຼອກໄຟ ໂຄມໄຟ ປະທີບຕ່າງໆ ອີກດ້ວຍ ຖືວ່າເປັນການຖວາຍແສງສະຫວ່າງເໝືອນກັນ. ອານິສົງຜູ້ຖວາຍຈະໄດ້ຮັບມີຄືດັ່ງນີ້: ໜຶ່ງ ຈະເຮັດໃຫ້ເປັນຜູ້ມີປັນຍາຫຼາຍ ທັງຊາດນີ້ ແລະ ຊາດໜ້າ. ສອງ ຊີວິດຈະມີຄວາມຮຸ່ງເຮືອງດ້ວຍລາບຍົດສັນລະເສີນ, ຈະມີມິດບໍລິວານຫຼາຍ. ສາມ ບັນຫາໃດໆທີ່ມີຢູ່ຈະຫາຍໄປ, ເລື່ອງຮ້າຍຈະກາຍເປັນດີ, ເປັນທີ່ຮັກຂອງມະນຸດ ແລະ ເທວະດາທັງຫຼາຍ. ສີ່ ເມື່ອຈະລະໂລກນີ້ໄປ ຍ່ອມໄປສູ່ສຸຄະຕິ, ຖ້າໄປເກີດເປັນເທວະດາ ຈະມີລັດສະໝີກາຍທີ່ສະຫວ່າງໄສວຫຼາຍ. ຫ້າ ຈະມີດວງຕາທີ່ສົດໃສ, ມີທິບພະຍານຈັກສຸ ສາມາດບັນລຸມັກຜົນນິບພານໄດ້ໂດຍງ່າຍ. ຂໍໃຫ້ທ່ານທັງຫຼາຍໄດ້ຟັງຄລິບນີ້, ທ່ານທີ່ມີຈິດໃຈສັດທາ, ທ່ານຖວາຍທຽນ, ຖວາຍປະທີບໂຄມໄຟ ແສງສະຫວ່າງຕ່າງໆ, ຈົ່ງມີດວງຕາສະຫວ່າງໄສວ, ມີດວງຕາເຫັນທຳ, ຮູ້ແຈ້ງແຕກສານໃນທຳມະຂອງສຳມາສຳພຸດທະເຈົ້າ ໄປທຸກພົບທຸກຊາດ ຕາບບັນພະນິບພານເທີ້ນ.